ຍັງໂສດຄືເກົ່າບໍ່ສາວແພມ? ໂສດຄືເກົ່າ. ຍັງໂສດຄືເກົ່າ. ປ້າ ຍິ້ມຫວານຂະໜາດສາວຜູ້ໄທພີ່ນ້ອງ. ທາງບັນດາມາເກີ ບັງອັດສະພອນ ສາວແພມຄົນງາມ. ສະບາຍດີພີ່ນ້ອງ, ມື້ນີ້ຊິໄປສອນຮວກກັບແມງຕັບເຕົ່າ ໄປກັບແມ່ຍ່າມື້ນີ້. ແດດ ແດດ ແມ່ຍ່າກະດຸອີ່ຫຼີອີ່ຫຼໍ ຢ້ານລູກໃພ້ບໍ່ໄດ້ກິນ. ໄປສອນນຳກັນ ຊິຖືກຫຼືບໍ່? ນ້ອງຈ້ະ ນ້ອງນອນແລ້ວແຫຼະ. ຍ່າງໄວໆ ເລັ່ງໆ ມັນແດດ. ຮ້ອນຕີນ ຮ້ອນຕີນ. ຕອນນີ້ກຳລັງຊິລົງສອນເນາະພີ່ນ້ອງ. ນ້ອງກະນ້ອງບວກຄວາຍ ແບບມີກິ່ນເໝັນໆ ຈັກໜ້ອຍໄດ໋ ແຊບພີ່ນ້ອງເອີຍ. ມີກິ່ນເໝັນຈັກໜ້ອຍແຊບ. ສອນເອົາແມງເຂົ້າສານ ສອນເອົາແມງລູກໂຫ ລູກເຂດ. ນີ້ກໍຈະດຸດໝົດໄອ້ນ້ອງຊານີ້ແຫຼະ. ເອັດໂຫນີ້ກໍບໍ່ໄດ້ແຫ້ງເລີຍເນາະ. ປ້າ ຖືກຫຍັງບໍ່ຮູ້ນີ້ນະ. ຖືກຂີ້ຕົມ ຖືກຂີ້ ຂີ້ຕົມບວກຄວາຍ ຄວາຍກໍລົງແມບພີ່ນ້ອງ. ແມງເຂົ້າສານທຸກຄົນ ໂອ້ເຕີ ແມງໂຫເງາະ. ໂອ້ ແຊບແທ້ແມງໂຫເງາະນະພີ່ນ້ອງ. ອອກມາແລ້ວນະ ອອກມາແລ້ວບໍ່ຈັກ. ໂອ້ຍ ມີຫຍັງຖືກຂີ້ຄວາຍ ໂອ້ຍ ຫາຊີ້ນມາເຮັດຊອຍຈຸໂລດ ຄັນແບບນີ້. ມັນຊິເປັນກິນຢູ່ບໍ່ນີ້? ເປັນຕາໄດ້ຢູ່ບໍ່ນີ້ ຮະ ພີ່ນ້ອງ? ເລີະເອົາຊິໄດ້ຢູ່ດອກ ປົນກັບຂີ້ຄວາຍເລີຍ ເອີຍ. ຈອນເຂົ້າ ຈອນເຂົ້າ. ເອົາກ້ວຍເອົາຂຶ້ນອັນນີ້ມັນກໍບິນອອກໝົດລະ. ເອົາປົກໄວ້ ປົກໄວ້ເຮັດແນວບັດນີ້. ເຮັດນຳລາວແຫຼະ. ເພິ່ນມີວິທີບໍ່? ມີແຕ່ກະປູນະ. ຈອນ ຈອນ ນັ້ນແຫຼະ. ນີ້ບັນຍາກາດຮ້ອນໆ ກໍມາຫາຢູ່ຫາກິນ ບໍ່ມີແນວກິນ ເລີ່ມອຶດອາຫານແລ້ວບ້ານເຮົາພີ່ນ້ອງ. ຝົນບໍ່ຕົກ ຕົກແຕ່ຫ່າດຽວ ພໍໄດ້ເຮັດກ້າ ແລ້ວກໍກ້າວ ມັນກໍເອາະນະ. ລົງຈຸ່ມນ້ຳເນາະ ລົງຈຸ່ມນ້ຳແລ້ວເລີະເອາະນະ. ລົງຈຸ່ມນ້ຳແລ້ວກໍເລີະ ຂີ້ໂງ່ນະເອາະ ຂີ້ຄວາຍ ມັນຂີ້ໂງ່. ຄັນປ່ອຍປາເຊັ່ນນີ້ກໍມັບຄະລໍແລ້ວນີ້ເນາະ. ບໍ່ປ່ອຍນະ. ຮະ? ຍັງບໍ່ປ່ອຍນະ. ດິດໄປເບິດເລີຍ. ອີຫຍັງເກາະ? ຄ່ອຍນີ້ ຄ່ອຍໆ ຄ່ອຍໆ ລົງຂ້າງນີ້ ຂ້າງ ປ່ອຍແລ້ວນີ້ນະ. ບໍ່ແລ້ວ. ໂອ້ຍ ເອົາວະ ປ່ອຍມັນເຮັດຫຍັງ? ໂອ້ ມີເຂົາມາຂາຍແລ້ວບໍ່ບ້ານເຮົານີ້? ໂອ້ຍ ຂະໜາດອຶດ ຮະ? ຕະຫຼາດມື້ນີ້ກໍອຶດຢາກຫຍັງ. ບ້ານເຮົາຄືບໍ່ມີເນາະ. ສຸດທ້າຍບໍ່ໄດ້ຈັກໂຕ ເຈັບແຕ່ແອດ. ໄຂ່ເຕັມທ້ອງ ໄປມາແລ້ວເບິ່ງໄອ້ໃດຍັງໄດ້ ຈະປາແກ້ໄມ້ນະ ຖິ້ມນະ ແກ້ໄມ້ ແກ້ໄມ້ ຊິໄດ້ກິນຢູ່ບໍ່ພີ່ນ້ອງເອີຍ? ວ່ານ້ອງເຈົ້າບໍ່ເອົາ ກໍຍັງບໍ່ກິນ ມັນບໍ່ແຊບ ນ້ອງເຮົາມັນແຊບ ເຈົ້າບໍ່ຈັກບໍ່ແມ່? ຮະ? ນ້ອງເຮົານະມັນແຊບ ຄວາຍກໍກິນ ມາລົງໂລດນະ ໃຫ້ມັນໄປຢູ່ເບື້ອງນັ້ນ ແມ່ກໍແມ່ໃຈກວ້າງ ໃຫ້ມັນລອຍໄປ ໂອ້ຍ ຊິເປັນກິນຢູ່ບໍ່ໄດ້ ເຮັດເອເລຢູ່ນີ້ ຂີ້ຄວາຍ ມີແຕ່ຂີ້ເຫຼຄວາຍ ໂອ້ຍ ເໝັນກໍພໍເໝັນ ພີ່ນ້ອງເອີຍ ເອົາເມືອອຸນີ້ແຊບເທົ່າໃດນີ້ນະ ແມ່ນເຂົ້າສານນະ ໂອ້ ເດ້ນີ້ ມັນຢູ່ເບື້ອງນັ້ນແຫຼະ ອາ ຂອງນີ້ແຫຼະ ໂປ ປົງລົງກ່ອນນະ ປົງລົງກ່ອນ ທັງຊົນທັງນັ້ນນະ. ບໍ່ປົງ ສະເລົາມາພີ້ມັນກໍ ໂອ້ຍ ເອີຍ. ນະ ມັນຢູ່ເປັນໝ່ອງເລີຍ ພັດເອົາກວດມາໃສ່ຂີ້ຕົມ. ສະເລົາໄປ ສະເລົາ ສະເລົາລົງມາ. ຈຸປະລົງກ່ອນ ຊົນມັນນະ ປະລົງ ປະລົງຊົນມັນນະ. ເດ້ຫາ ເຈົ້າເອົາໂຕນັ້ນລະ. ເອີ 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 ເດ້ ມີແຕ່ຂີ້ຄວາຍ ເດ້ ພີ່ນ້ອງເອີຍ ແຊບຂະໜາດ ແຊບຂະໜາດ ອັນນີ້ກະ ມັນເອົາໄປອູ້ນະ ໄຂຄອງກໍບໍ່ໄຂ. ໂອ້ ເຂົາກໍຟັງເພງຢູ່ຖຽງນາ ຜູ້ໃຊ້ດອກໄຟໂຊລາເຊວ ໃຊ້ແຜ່ນຊາກໂຊລາເຊວ. ໂອ້ ມັນແດດ ມັນຈະຊິພັງ. ຄັນຝົນຕົກແລ້ວບໍ່ໄດ້ບໍ່ແມ່? ແຕ່ເຮົາຄືບໍ່ມີເງິນຊື້ ມາເຕັມແລ້ວໄດ້ ຄືເຂົານະແມ່. ເອີ ຊື້ເຂົາໄປ ວ່າແຕ່ເຮົາຄືບໍ່ມີເງິນຊື້ຄືເຂົາອະ ຂາຍເຂົ້າເດີ ຂາຍເຂົ້າຊື້ເດີ ພໍໄດ້ຟັງເພງເດີ ຊື້ຕູ້ອີກ ພີ່ນ້ອງເອີຍ. ໂອ້ ມາກັບຕຳບັກຫຸ່ງນີ້ພີ່ນ້ອງ ໂອ້ ລູກເຂດ ເຫັນແລ້ວບາດນີ້ ລູກເຂດ ເຂດນານີ້ ເຂດໝູ ເຂດນາ ລູກກົບບໍ່ມີບໍ່ເນາະ? ຄັນມີກໍຕ້ອງໄດ້. ຍັງນ້ອຍນີ້ນະ. ຫໍ່ໝົກຮວກເອົາໄປໃສ່ໝໍ້ແລ້ວ ກໍເອົາມາກິນກັບເຂົ້າແລ້ວ ກໍເຍົາໃສ່ຜັກອີ່ຕູ່ ໂອ້ຍ ແຊບພີ່ນ້ອງ. ປາແມງດານະບິນລົງແລ້ວ ໂອ້ຍ ບໍ່ໄດ້ຊະແມງດາພີ່ນ້ອງ. ມັນແຫ້ງແລ້ງຫຼາຍ ປົກກະຕິນີ້ຈະມີແມງດາແລ້ວພີ່ນ້ອງເອີຍ. ມີບໍ່ແມ່ປີນີ້ກະ? ເອົາ ເຂົາມາຫາມື້ນີ້ ພໍ່ໂຈ້ວ່າໄງນີ້ນະ ຢ່າ ເມື່ອແລ້ວ ບັດນີ້ໄດ້ພໍກິນແລ້ວ. ພໍ່ໂຈ້ວ່າໄງນີ້ນະ ເຮີດຽວໄດ້ 10 ໄຂ່ ເຂົາບໍ່ໄດ້ເອົາແມ່ມັນ ໄຂ່ແຊມກັບອີ່ພອນມານະ. ເອົາແຕ່ໄຂ່ມັນ ເອົາແຕ່ໄຂ່ມັນ 10 ໄຂ່ ເອົາມື້ນັບເພິ່ນກໍກິນແຄ່ແມ່. ໃຫຍ່ໄວອີ່ຫຼີເນາະ ຝົນຕົກຄາວດຽວກໍໄຂ່ລະ. ອ່ະ ບາດນີ້ພີ່ນ້ອງ ດຽວເຮົາໄປເບິ່ງ ມື້ນີ້ກໍມານາສາວແພມນະທຸກຄົນນະ. ມາກິນເຂົ້າທ່ຽງກັບສາວແພມ ຊື້ໝາກຫຸ່ງມາໃຫ້ເພິ່ນຫຍ້ຳໄວ້ຖ້າຢູ່ຖຽງນາພຸ້ນແຫຼະທຸກຄົນ. ດຽວເຮົາມາຕິດຕາມຮັບຊົມນຳກັນເນາະພີ່ນ້ອງເນາະ. ໂອ້ ຜັກຂີ້ຊົມດ່າງຂົມເດ້ນີ້ ຈົນແກ່ແລ້ວພີ່ນ້ອງ. ໃສ່ເລີຍ ດ່າງບັກໃຫຍ່ນີ້ມັນປົ່ງໃໝ່. ເອົາມາຊອຍຈຸກິນກັບຈ້ຳປາ ຈ້ຳລູໂຮ. ຫຼັງຈາກສອນລູໂຮລູເຂດແລ້ວນະ ມາຫາສາວແພມສາວແພັດພີ່ນ້ອງ. ໂອ້ ຢູ່ຖຽງພໍດີເລີຍພີ່ນ້ອງເອີຍ. ເອີ ຢູ່ຖຽງພໍດີນະ. ເອີຍ ພີ່ນ້ອງເອີຍ ສະບາຍດີສາວແພັດ. ສະບາຍດີ ສະບາຍດີ. ເຮັດຫຍັງນະ? ກິນໄຂ່ ກິນໄຂ່ລູກ. ວ້າ ບໍ່ລຸງໄຂ່ເດ້ສາວແພມ ສາວແພັດ. ສະບາຍດີສາວແພມ. ໂອ້ໂທ້ ແຮ່ງໄຂ່ຫຼາຍປານນີ້. ເຮັດຫຍັງ ຊິພາກັນເຮັດຫຍັງກິນນີ້? ຕຳບັກຫຸ່ງ. ໂອ້ ຕຳບັກຫຸ່ງພີ່ນ້ອງ ກຽມຜັກລຽບຮ້ອຍ. ເອົາມາແຕ່ໃສເລີບັກຫຸ່ງນະ? ມາແຕ່ບ້ານ. ໂອ້ ມາແຕ່ບ້ານ ຮ້ອນໆ. ໄດ້ໄຖຫຸດນານັ້ນແລ້ວແຫຼະ? ແລ້ວແລ້ວ. ໃຜໄຖນະ? ເດີ ນ້ຳຫວານເດີນີ້ ຕຸກໜຶ່ງ. ບໍ່ເຢັນປານໃດ ເພິ່ນໜ້າເຈົ້າໄກ່ມາຮອດແລ້ວ ເພິ່ນຊິມາຮອດນະ. ຫຼານ ຊື່ແນວໃດຫຼານນະລະ? ຫື? ຊື່ແນວໃດຫຼານ? ນ້ຳພຸ ນ້ຳພຸ ສາວນ້ຳພຸ. ໂອ້ ຈ໊ະເອ ສາວນ້ຳພຸ ຄົນງາມ. ຍິ້ມເຊ ຍິ້ມດູ ຍິ້ມງາມ ສາວນ້ຳພຸ. ຍິ້ມງາມ. ໜູສະບາຍຄຳ ກຳລັງຊິກິນເຂົ້າພໍດີ ໂອ້ ຊິໄດ້ກິນເຂົ້າຮ່ວມຜ້າປ່າ ຮ່ວມຖ້ວຍສາວແພັດສາວແພມແລ້ວມື້ນີ້. ໄດ້ໝາກຫຸ່ງພີ່ນ້ອງ ກິນຕຳຫຸ່ງແຊບໆນຳກັນເດີມື້ນີ້. ໄດ້ບໍ່? ໂອ້ ແມ່ເພິ່ນກໍໄດ້ລູກເຂດມາ. ອໍ ລູກເຂດເພິ່ນວ່າ ຂອງມັກຂອງແມ່. ໄດ້ແມງດາພ້ອມບໍ່ຈັກເນາະ ສາວແພມເນາະ. ໄດ້ບໍ່? ໂອ້ ໄດ້ຍິນສຽງຕູ້ພ້ອມເນາະ ມາຖຽງນາເຈົ້ານີ້ເນາະ. ມ່ວນໄດ້ຢູ່ຕິດະ. ເອີ ສຽງຕູ້ເຂົາໄດ້ໄຟຟ້າແລ້ວບໍ່ນີ້? ຍັງ. ໂອ້ ບໍ່ໄດ້ ໃຊ້ໄຟໂຊລາເຊວບໍ່? ແມ່ນ. ເຮືອນເຈົ້າ ຖຽງເຈົ້າເດ້ຊະ ຄືບໍ່ມາເປີດແດ່? ບໍ່ ຄືບໍ່ມາເປີດ ຄືວ່າເຫັນເຈົ້າມັກສຽງເພງຢູ່. ບໍ່ມີ. ເອີ ບໍ່ມີຕູ້ ແລ້ວກໍບໍ່ມີແຜ່ນຊາກໂຊລາເຊວ. ບໍ່ມີ. ໂອ້ຍເນາະ ຈະໄດ້ຢູ່ບໍ່? ຈະໄດ້ ຈະໄດ້ຢູ່. ຕຳຫຸ່ງແຊບໆ ຈະໄດ້ແຫຼະ. ເທື່ອໜ້າຄັນມີຜູ້ໃຫຍ່ໃຈບຸນຊ່ອຍເຫຼືອ FC ຊ່ອຍເນາະ. ຍັງໂສດຄືເກົ່າບໍ່ສາວແພມ? ໂສດຄືເກົ່າ. ຍັງໂສດຄືເກົ່າ. ປ້າ ຍິ້ມຫວານຂະໜາດ ສາວຜູ້ໄທພີ່ນ້ອງ. ທາງບັນດາມາເກີ ບັງອັດສະພອນ ສາວແພມຄົນງາມ. ມາບາດນີ້ປ່ຽນສີຜົມເລີຍທຸກຄົນ. ເປັນສາວຜົມທອງແລ້ວ ຈາກສາວຜົມດຳມາເປັນສາວຜົມທອງເລີຍ. ຍ້ອມແຕ່ເຫິງປານໃດນີ້? ຍ້ອມແຕ່ສົງການ. ໂອ້ ສົງການ. ໂອ້ ອ້າຍກໍບໍ່ໄດ້ມາທັດມາຢາມແຕ່ເຫິງແລ້ວໃດ. ມາຖ່າຍທຳໃຫ້ FC ເບິ່ງນີ້ແຫຼະພີ່ນ້ອງເອີຍ. ຖານະຍັງໂສດເນາະ. ອາຍຸນີ້ແມ່ນຈັກປີແຫຼະ? 20 ບໍ່? 20 20 ປີແລ້ວ 21 ປີຊິເຂົ້າແລ້ວເນາະ. ແມ່ນ. ໂອ້ ຍັງໂສດຢູ່ເດ້ພີ່ນ້ອງ. ສາວຜູ້ໄທນີ້ 18 ປີຂຶ້ນໄປໄດ໋ ເຂົາຈຶ່ງສ້າງຄອບຄົວສ່ວນຫຼາຍໄດ໋. ເອົານຳມື້ໜຶ່ງນະ ບໍ່ໜຶ່ງ. ມື້ນີ້ກໍສອງສາວໂສດນີ້ ສາວແພມ ແລ້ວກໍສາວແພັດ. ຍິ້ມຫວານໆ ສາວແພັດກໍໄດ້ລູກສາວຫຼ້າອີແມ່. ເອົາ ມັນລົບບໍ່ນີ້ນະ ລົບ ໄດ້ຫຼາຍບໍ່ເບິ່ງນະ? ໂອເຄນະ ມັນບໍ່ເຫັນ ມືດ. ອ້າວ ລຸກເອົາແມ່. ໂອ້ ອ່ະ ເທາະກະມັນມີແມງຂະສານ ຊຸດລາຕ້ອງໃສ່ນ້ຳນຳ ໄປ. ໂອ້ ຊິຕຳມັນໝາກຫຸ່ງບໍ່ນະ? ຕຳໝາກຫຸ່ງ. ຄົກເຍີກໍບໍ່ມີຊ້ຳ. ບໍ່ມີ ມີແຕ່ ໂອ້ຍເນາະ ອີຫຼ້າຄຳແພງເອີຍ ມີແຕ່ແນວບໍ່ອຸດົມສົມບູນ. ນີ້ແຫຼະ ສາວງາມບ້ານປ່າ ພີ່ນ້ອງສາວຜູ້ໄທ ລູກສາວກາງກັບລູກສາວຫຼ້າອີແມ່. ຜູ້ໃດສົນໃຈເນາະ ທັກທາຍໄດ້. ຖານະໂສດ ພີ່ນ້ອງຈີບໄດ້ ໂສດຈີບໄດ້ເດີ ປັດຈຸບັນນີ້. ນີ້ແຫຼະ ອາຫານການກິນກໍຢູ່ບ້ານນອກຄອກນາ ຕຳໝາກຫຸ່ງ. ພາສາຊົນນະບົດເຂົາເອີ້ນວ່າ ກິນໝູອາຣິກເນາະ. ຕຳໝາກຫຸ່ງນະ ເຂົາເອີ້ນໝູ ກິນໝູພີ່ນ້ອງ. ເວົ້າໃຫ້ມັນດູດີຂຶ້ນໜ້ອຍໜຶ່ງ. ສົ້ມເພິ່ນກະເຊີໝາກເຂືອຂົນພີ່ນ້ອງ ໝາກເຂືອເອິກນີ້ ໝາກເຂືອຂົນໄດ໋ ສາວແພ້ມໃສ່ນີ້. ແບບບ້ານໆ ເກັບມາແຕ່ແຄມທາງມາບໍ່? ເກັບມາແຕ່ຕອນໄປຫາໜໍ່ໄມ້. ເອີ ຕອນໄປຫາໜໍ່ໄມ້. ເອົ້າ ໄປຫາໜໍ່ໄມ້ມາແລ້ວບໍ່ນີ້? ມາແລ້ວເດ້. ປ້າ ໜໍ່ໄມ້ສາວແພ້ມ ສາວເພັດໄປຫາທຸກຄົນ ມີແຕ່ດົງຂາວ. ໂອ້ຍເນາະ ເອົາມາຕົ້ມເດີຫຼ້າເດີ. ໂອ້ຍ ເປັນຕາແຊບແທ້ເນາະ. ເຕີ ໄດ້ມາກິໂລພ້ອມພີ່ນ້ອງ. ໄຕຍາວໆຢູ່ພີ່ນ້ອງເອີຍ. ນີ້ແຫຼະບັນຍາກາດໜ້າສາວແພ້ມ ສາວເພັດ ສອງສາວໂສດອ້ອຍຕ້ອຍພີ່ນ້ອງ ປອດສະໜິດ. ປ່ານນີ້ຍັງບໍ່ໄດ້ຜົວນຳເຂົາຢູ່. ໄຖນາກໍອີ່ພໍ່ຈົນເມື່ອຍ ກິນເອັມຮ້ອຍກໍເອົາບໍ່ຢູ່ ນອນສະຫຼົບເປັດຢູ່. ມາເຫັນໃນຮົ່ມໂມງ ພໍ່ສາວເພັດສາວແພ້ມ ໂອ້ຍ. ນີ້ແຫຼະສາວງາມບ້ານປ່າພີ່ນ້ອງເອີຍ ບໍ່ຄ່ອຍໄດ້ມາທັກທາຍ ເຫິງໆ ຈັ່ງໄດ້ມາເທື່ອໜຶ່ງ ດົນໆ ຈັ່ງໄດ້ມາເທື່ອໜຶ່ງເນາະ. ບັດຍາມດຳນາໄດ້ຊິມາທັກທາຍໃໝ່ ສາວແພ້ມສາວເພັດເອີຍ. ໄດ້ໂອກາດມາດຳນາ ຫາຜູ້ບ່າວມາດຳນາຊ່ອຍເດີ. ຈັກທາງໃດແລ້ວຊິມາດຳຊ່ອຍເນາະ. ຈັກຊິມີນຳເຂົາຫຼືບໍ່. ເບິ່ງສະຫງ່າມໄປລອຍ ໄປກ້ອຍນ້ອງໄປລອຍ ພີ່ນ້ອງເອີຍ ໄປລອຍ ບໍ່ຫາຜູ້ບ່າວ. ໂລດູແມງເຂົ້າສານນະແພັດ ມາຈີບກໍບໍ່ມີ. ອໍ ປາແດກເນາະ ຊື້ມາແຕ່ຕະຫຼາດ ປາແດກຕຳ. ອັນນີ້ນະ ປາແດກຫຍັງນີ້ນະ ປາແດກໂຕນີ້ບໍ່ໃສ່ບໍ່? ປາແດກສົ້ມ. ໂອ້ ປາແດກສົ້ມ ມັນມາແຕ່ໃສປາແດກສົ້ມນີ້ພະ? ອີແມ່ເຮັດ. ອີແມ່ເຮັດ ລາວໄດ້ປາໄປຊື່ນະ? ຕອນ. ເອີ ປາຖືກຕອນ ບໍ່ແຊບຊ່ຳມັນປາແດກປຸງເຂົ້າຊື້ມາເນາະ. ເວລາຕຳແລ້ວຕ້ອງໃສ່ນັ້ນ ຄັນແກງໜໍ່ໄມ້ເດ້ຊະ. ແກງໜໍ່ໄມ້ອັນນີ້. ເອີ ເຊີປາແດກສົ້ມນະ ແກງໜໍ່ໄມ້ນະ. ຄັນປາແດກຕຳແລ້ວຕ້ອງຊື້ມາແຕ່ຕະຫຼາດເນາະ. ໂອ້ ສາວແພ້ມສາວເພັດ ບໍ່ໄດ້ເຮັດສົມບັງຄິດບໍ່ປີນີ້? ບໍ່ ບໍ່ໄດ້ເຮັດ. ບໍ່ໄດ້ເຮັດ ບໍ່ມີຜູ້ຂຸດເທື່ອບໍ່ ຫຼືເປັນຈັ່ງໃດ? ບໍ່ມີຜູ້ຂຸດໂພນມາໃຫ້. ລຸ ໃສ່ດູແມງເຂົ້າສານນະ. ຫຼັງຈາກອັນຕຳເຄື່ອງປຸງໝາກຫຸ່ງທ່າແລ້ວກໍບັດນີ້ມາຊົມບັນຍາກາດສາວແພ້ມ ແລະກະສາວແພັດ ສອງສາວ. ບໍ່ ນັ້ນກໍໄດ້ ບໍ່ໃສ່ກໍໄດ້. ມາເຮັດກິນຫຍັງສາວແພັດນີ້ ແພ້ມ? ອໍລູກເຂດ. ອໍລູກເຂດ ອໍລູກເຂດ ເຄີຍກິນບໍ່ຊຸມເຈົ້ານະ? ຊຸມເຈົ້ານະເຄີຍກິນບໍ່? ເຄີຍ. ເຄີຍ. ເອີ ກິນປະຈຳແລ້ວເນາະ ອາຫານຫຼັກ ອາຫານຕາມລະດູການ ໝົດຍາມແລ້ວກໍບໍ່ໄດ້ກິນເນາະ. ແມ່ເພິ່ນໄດ້ໄປສອນນີ້ພີ່ນ້ອງເອີຍ ເພິ່ນນຳຫາກະມາແຕ່ຫາໜໍ່ໄມ້ ຫວ່າງເລີນີ້ມາບໍ່ເຫັນເຂົາເຈົ້າ ແລ້ວພໍດີເຫັນເຂົາເຈົ້າໄປສອນ. ແມ່ນຄວາມຕັກແລ້ວກໍຮ້ອນໆ ຊະນີ້ກ່ອນນະ ໂລກໝົດນະ. ກະປູນະພໍດີເວີຍ ກັບຕຳຫຸ່ງນັ້ນລະ. ນີ້. ຊຸເຈົ້າບໍ່ໄດ້ຮ້ອນບໍ່ ຊຸເຈົ້າສອງຄົນນີ້? ປ້າ ໃສ່ຊຸດອົບຂະໜາດພີ່ນ້ອງ ຜູ້ສາວນີ້ແຫຼະ ຜູ້ສາວ. ໄດ້ແມງນີ້ພ້ອມໄດ໋. ໂອ້ ແມງຫຍັງນະ? ນາງແມງຕູດ. ໂອ້ ແມງຈັກຈັ່ນເຍີພີ່ນ້ອງ ແມງຈັນໃຫຍ່. ເຄີຍກິນບໍ່ສາວແພມ? ເຄີຍກິນ ໄປຫາດູຢູ່. ແມງອີນ້ອຍ ແມງຈັກຈັ່ນນ້ອຍບໍ່ມີບໍ່ແຖວນີ້? ມີ. ແຖວໃດມັນຮ້ອງນະ? ຢູ່ເດີນທາງໄປ. ໄປເອົາກາງຄືນ ເຄີຍໄປການບໍ່? ບໍ່ເຄີຍຈັກເທື່ອ. ໃສ່ດູ ເທາະໃສ່ເລີຍ. ໂອ້ຍ ແບບບາດດຽວໂລດ. ຕອນນີ້ສອງສາວໂສດພີ່ນ້ອງເອີຍ ສາວຜູ້ໄທ ເມືອງອັດສະພອນເດີພີ່ນ້ອງ ສາວຜູ້ໄທບ້ານນ້ຳມະເກີ ຫຼືບ້ານນາແສນນ້ຳ. ມາບ້ານມື້ນີ້ກໍໄດ້ໂອກາດມາຕິດຕາມຮັບຊົມສາວແພມ ສາວແພດ ມາບ້ານເກີດທຸກຄົນ. ໄດ້ ຖານະຍັງໂສດຄືເກົ່າ ແຕ່ວ່າປ່ຽນໜ້ອຍໜຶ່ງ ເພາະວ່າສາວແພມຍ້ອມຜົມແຕ່ສົງການ ປ່ຽນສີຜົມໜ້ອຍໜຶ່ງ ແຕ່ບໍ່ໄດ້ມາອັບເດດຫາກ່ອນນະ. ຍັງໂຊກດີ ມື້ນີ້ກໍມາທີ່ສອງສາວນີ້ຍັງໂສດຢູ່ທຸກຄົນນະ ຍັງບໍ່ທັນໄດ້ຊູ້ໄດ້ແຟນ. ຄືວ່າແຫຼະ ມາກໍບໍ່ຄ່ອຍໄດ້ເຫັນຜູ້ບ່າວຜູ້ແພ້ວມາລົມເລີຍນະ. ຢູ່ໃນຊົນນະບົດແບບນີ້ແຫຼະ ບໍ່ຄ່ອຍໄດ້ມີຜູ້ມາລົມ ເຂົາເມປະໝົດເລີຍ. ເອົາວ່າແລ້ວສາວຜູ້ໄທນັ້ນໜ້າໜ້າໂຜເດ້ພີ່ນ້ອງ ຖ້າບໍ່ພໍຄົນທີ່ຮັກຈິງຫວັງແຕ່ງນີ້ ບໍ່ເອົາແລ້ວເນາະສາວແພມເນາະ. ບໍ່. ອະໄລໂພ ໂຜເຂົານີ້ແຮ່ງໄກເລີຍເນາະ ບໍ່ເກີເລີຍ. ຕ້ອງຄົນຈິງໃຈ. ເຮົາໄປຕາມຊົມນຳກັນ ບາດນີ້ຊິໄດ້ອໍແລ້ວ ເຊີພາອີດນັ່ງຕູ້ໂຮຊິເຄີແລ້ວພີ່ນ້ອງເອີຍ. ຫຼັງຈາກເອົາເຂົ້າມາແລ້ວກໍເຊີໂຮຊິເຄີເນາະ ຄ່າເຊີຫຍັງເດ້ສາວແພດ? ເຊີຫຍັງເດ້ ປຸງແນວກິນນະ? ເກືອແປ້ງນົວພໍ ເກືອແປ້ງນົວພໍ. ພີ່ຊ່າງເກາະ ມາພີ່ຊ່າງເກາະ. ຮະ? ມາພີ່ຊ່າງເຈົ້າ. ມາເຜັດ ເກືອແປ້ງນົວ ໃຊ່ແປ້ງນົວນະບໍ່? ແມງໂຕດກໍເຊີເລີຍ ມັນນ້ອຍເນາະ ມັນບໍ່ຫຼາຍ ສາມໂຕໜຶ່ງ. ເທີ ນີ້ລະບັນຍາກາດພີ່ນ້ອງເອີຍ ສາວແພມຫິວເຂົ້າແຮງແລ້ວ ມາແຕ່ຫາໜໍ່ໄມ້ເຕັມກະຕ່າພີ່ນ້ອງເອີຍ ຈົນລັກຕົ້ມໄຂ່ອີ່ພໍ່ກິນນີ້ນະ ໄຂ່ໄກ່ອີ່ພໍ່ນີ້ນະ ປໍ ໄຂ່ໄກ່ແບບລັກສະນະໄຂ່ໄກ່ປ່າເນາະ ນ້ອຍໆເນາະ ລື່ນປາມືໜ້ອຍໜຶ່ງພີ່ນ້ອງ ພໍດີຮັ່ງໜຶ່ງ ພໍດີຮັ່ງໜຶ່ງ. ມັນເປັນຫຍັງ ແມ່ນບໍ່ຢູ່ບໍ່? ຢູ່ນັ້ນແຫຼະ. ເອົາຄືຕົ້ມຊະ ເຍີະ ເຍີະ. ປ້າ ຄືຊິບໍ່ໄດ້ກິນໄຂ່ດົນເລີຍເນາະ ສາວແພມເນາະ. ເບິດ 11 ໜ່ວຍ ເບິດ 11 ໜ່ວຍ. ແນມມາກອງແດ່ ຫຼຽວຫົວກໍໄດ້. ໂອ້ຍ ສາວແພມເອີຍ ຫຍັບໄປແດ່ດູ ຫຼຽວຂຶ້ນເທິງພຸ້ນ. ຄືບໍ່ຕຳເອົາບໍ່? ບໍ່ເຫັນຄົກ. ຄົກອັນດຽວນີ້. ໂອ້ຍ ຊ່ອຍເຊື່ອກໍໄດ້ນະ ຫຼາຍເຊື່ອໜ້ອຍດຽວກໍໄດ້ນະ. ເຊື່ອແລ້ວບໍ່ ຜັກອີ່ຕູນະ? ຢ່າລືມເຊື່ອປາແດກເດີນາງເດີ. ອ້າຍກໍຊິກິນນຳບໍ່ ຄືຊິແຊບມື້ນີ້ວະ. ມາໜ້າສາວແພມສາວແພດ ດົນແລ້ວນະບໍ່ໄດ້ກິນສີມືສາວແພມສາວແພດ ພີ່ນ້ອງເອີຍ. ພຸ້ນແຫຼະ ຊ່ວງໂອກາດຍາມນາ ຍາມດຳນາພຸ້ນແຫຼະ ຊິມາຊ່ອຍເພິ່ນເນາະ ເຮົາກັບພີ່ນ້ອງເພິ່ນ. ແຕ່ກໍບໍ່ຄ່ອຍໄດ້ມາບ້ານ. ໂອ້ ປະສົມເຂົ້າປຸ້ນພ້ອມບໍ່ນະສາວແພມ? ວ້າ ມາເປັນຕາແຊບແທ້ບາດນີ້ພີ່ນ້ອງເອີຍ. ນີ້ເນາະ ມາເປັນຕາແຊບແທ້ພີ່ນ້ອງ. ໂອ້ຍ ຕອນທ່ຽງ ຍາມທ່ຽງຊ້ຳ 12 ໂມງປາຍກວ່າໆແຫຼະ. ບໍ່ຕຳກໍຍັງເຍີະເລີຍນະພີ່ນ້ອງເອີຍເນາະ. ຜູ້ສາວງາມຕຳເຮັດໃຫ້ເລີກກໍແຊບ ເຮັດເລີກກໍມັກ ຄືວ່າຂອງກິນແຊບຂຶ້ນຢູ່ກັບຜູ້ມັກ. ຍາມຜູ້ບ່າວ FC ພາຍໃນ ແລະ ຕ່າງປະເທດມາແລ້ວ ຕຳຫຸ່ງເດີ ສູ່ລາວກິນເດີ. ເຄີຍມາບໍ່? ມີບໍ່ ຄົນເຄີຍມານີ້? ບໍ່ ບໍ່ມີ. ຍັງບໍ່ມີເລີຍ. ໂອ້ຍ ແລ້ວແຫຼະເນາະ ຄົນບໍ່ໝານງາມປານນີ້ກໍຍັງບໍ່ທັນໄດ້ຜົວເດ້ພີ່ນ້ອງ. ຍັງບໍ່ທັນສ້າງຄອບສ້າງຄົວ ຍັງໂສດເນາະ. ຕ້ອງການຄົນທີ່ຈິງໃຈເທົ່ານັ້ນລາວວ່າ ພີ່ນ້ອງເອີຍ. ຄັນບໍ່ໂສດແລ້ວບໍ່ສົນໃຈ ນີ້ແຫຼະເຮັດໃຫ້ສາວຜູ້ໄທນີ້ບໍ່ຄ່ອຍໄດ້ລົມຜູ້ບ່າວ ກໍຮອດບໍ່ເປັນຊັ້ນນະ. ນີ້ແຫຼະພີ່ນ້ອງຫັ້ນ ເບື້ອງຫຼັງຂອງເຂົາເຈົ້າກໍບໍ່ຮູ້ເນາະ. ອັນນີ້ເຮົາກໍມາກັນປະສົບພົບພໍ້ແບບນີ້ແຫຼະ. ໂອ້ ເອົາແລ້ວ ມຸງໄມ້ແລ້ວບໍ່ນີ້ ສາວແພມ ສາວແພດ? ມຸງໄມ້ແລ້ວໄດ໋. ໂອ້ ໃຜມຸງນີ້? ອີ່ພໍ່. ພໍ່ມຸງຜູ້ດຽວແລ້ວບໍ່? ມຸງກັບອ້າຍ. ມຸງກັບທີ່ໂຕນີ້ ລຸງສຸກຜູ້ ມຸງກັບພີ່ນ້ອງມາຊ່ອຍໄດ໋ພີ່ນ້ອງເອີຍ. ສາວແພມສາວແພດກັບພໍດີຕົ້ມໄກ່ສູ່ກິນແລ້ວເນາະ. ພໍແລ້ວນະ ມັນໄດ້ໄປແລ້ວ ມັນ ວາງ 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 ອຸດົມສົມບູນ ແມ່ນ້ຳປາຕົວນີ້ນະ. ນີ້ແຫຼະບັນຍາກາດພີ່ນ້ອງເອີຍເນາະ. ຈັກໜ້ອຍໄດ້ກິນເຂົ້າແລ້ວພີ່ນ້ອງເນາະ. ຕອນນີ້ກຳລັງເຮັດຢູ່ເຮັດກິນ ສາວແພ້ມ ສີມືສາວແພ້ມ ສາວແພັດ ດຸເຮັດສູ່ແມ່ໃຫຍ່ເພິ່ນກິນນະ ເພາະວ່າແມ່ໃຫຍ່ເພິ່ນຂ້າເອົາຫຼານ. ນີ້ແຫຼະບັນຍາກາດພີ່ນ້ອງ ລູກເອີຍເພິ່ນ ຕອນນີ້ ອັນລູກຜູ້ໃດກໍ ລູກສາວແຫວນນີ້ເນາະ. ເພິ່ນໄປເຮັດງານຢູ່ໃສເດນີ້ນະ? ເມືອງໄທພຸ້ນ. ໂອ້ ລາວໄປເຮັດງານຢູ່ໄທພຸ້ນ. ເອົາ ເງິນຄ່າບອກຄ່າບັດໄດ້ຊາວ ມາແຕ່ໃສຊາ? ບໍ່ລະ ຂາຍເຂົ້າ. ໂອ້ ບຸກບືນ ສາວແພ້ມທັງແກ່ທັງເງິນ ທັງແກ່ທັງເງິນ ເຂົ້າເປັນຫຍັງລະ ທັງກ້ຽວທັງປັ້ນນັ້ນ ແລ້ວລະຂາຍເງິນເດັດບັດເຮີຍໄປໄທບໍ່? ແມ່ນ. ລາໄດ້ບໍ່ໄດ້ໄປບໍ່? ບໍ່. ເປັນແນວໃດ? ຈະບໍ່ຄືຈະໄປບໍ່? ຄືຈະໄປຢູ່ ບໍ່ມີຜູ້ລ້ຽງແມ່. ບໍ່ມີບັດ ບໍ່ມີບັດ ບໍ່ມີບັດພີ່ນ້ອງເອີຍເນາະ. ຊ່ວງໜຶ່ງກະ FC ຄົນໄທເນາະ ນີ້ກະຕົວະນະ ຢາກໃຫ້ລາວນີ້ໄປແບບ ຖ້າໄປລະແຕ່ງເອົາເລີຍວ່າຊັ້ນ ຄົນບໍ່ໄດ້ລົມກັນພີ່ນ້ອງເອີຍ. FC ເນາະ ທັກທາຍມາວ່າຢາກໄດ້ສາວແພ້ມນີ້ໄປເປັນຄູ່ຄອງ ບໍ່ທັນໄດ້ລົມກັນຈັກດີພີ່ນ້ອງເອີຍ. ຈັກເຂົາຊິເອົາໄປຂາຍ ຈັກເຂົາຊິຕົວະຊິຫຍັງເນາະ ໃຜຊິກ້າ. ອັນນີ້ກໍຢາກໃຫ້ຮັກດ້ວຍຈິງໃຈເນາະ ລົມກັນຄັກແນ່. ຊ່ອຍໄດ້ຊ່ອຍເຫຼືອເກື້ອກູນກັນ ອັນນີ້ເງິນພໍກີບໜຶ່ງກໍບໍ່ເຄີຍໄດ້ ລົມກັນເລັກໆນ້ອຍໆ ພັດຢາກໃຫ້ສາວແພ້ມນີ້ໄປຢູ່ໄທໂລດ. ໂອ້ຍ ລາວກໍບໍ່ໄປແລ້ວພີ່ນ້ອງ ໃຜຊິກ້າໄປເນາະ ຄືເຫັນນັ້ນແຫຼະ. ໂອ້ ເສີປາແດກ ປາແດກສົ້ມເນາະສາວແພ້ມ. ໃສ່ປາແດກເໝັນມັນເໝັນໂພດ. ແມ່ນໆ ເສີປາແດກເໝັນມັນເໝັນໂພດລະວ່າບໍ່ແຊບ. ປາແດກຕຳໝາກຫຸ່ງລະບໍ່ແຊບເນາະ ຕ້ອງໃສ່ປາແດກອັນນີ້ໂຕນີ້ເນາະ. ໂອ້ ນີ້ລະບັນຍາກາດ ຈັ່ງໃດໄດ້ກິນເຂົ້ານຳກັນນະພີ່ນ້ອງ ແຊບໆເດີພີ່ນ້ອງເດີ. ບັນຍາກາດຢູ່ໄຮ່ຢູ່ນາ ສາວແພ້ມ ສາວແພັດ ສາວງາມບ້ານປ່າ ສາວຜູ້ໄທເມືອງອັດສະພອນພີ່ນ້ອງ. ມື້ນີ້ກໍໄດ້ມາຢ້ຽມຢາມຖາມຂ່າວ ວ່າຊິມາໄຖຮຸດນາຊ່ອຍຊຸເພິ່ນນັ້ນແຫຼະ ມາພັດແລ້ວແຫຼະພີ່ນ້ອງ. ໄວແລ້ວ ພໍ່ເພິ່ນເຮັດເອງ ສີ່ຫ້າທິດໜຶ່ງລາວກໍເມື່ອຍລະ ເຖົ້າແລ້ວ ພໍ່ກໍລາວໄຖກໍທິດໜຶ່ງພີ່ນ້ອງເອີຍ ເພື່ອຊິແລ້ວເນາະ. ພຸ້ນແຫຼະ ບັດອັນຮອດຍາມປ່ອຍປາພຸ້ນແຫຼະ ສາວແພ້ມໄປຊິຝາກເງິນມາຈັກ 200,000 ເດີສາວແພ້ມເດີ. ປ່ອຍປາ ເພາະວ່າຍາມນັ້ນພໍໄດ້ມາກິນນຳນະ ເດີສາວແພ້ມເດີ. ໄວ້ຊື້ລູກປາລົງປ່ອຍ ພໍໄດ້ມາຕຶກນຳສາວແພ້ມຍາມນັ້ນພີ່ນ້ອງເອີຍ ພໍໄດ້ກິນໄດ້. ຄັນລາວບໍ່ໂຜປະ ລາວໂຜປະກໍປະເລີຍແຫຼະ ເງິນນຳສອງສາມແສນເນາະ. ໃຈໃຫຍ່ເດ້ ເຫັນຜູ້ສາວຄົນງາມພີ່ນ້ອງເອີຍ. ສຸກແລ້ວ ບາດນີ້ລູກໂຄລູກເຂດກັບພີ່ນ້ອງເນາະ. ປາໄກ່ກັບໄຂ່ຢູ່ໃນເຈທີງນີ້ໂລດ ຈັ່ງພໍແລ້ວ ສາວແພ້ມຍັງຕົ້ມຕະຫຼອດນີ້ ມາຮອດແລ້ວ ມາໜ້າແລ້ວລັກຕົ້ມໄຂ່ໄກ່ພໍ່ກິນ. ຫາບໍ່ແມ່ນໂຕນີ້ພີ່ນ້ອງ ໂຕມັນໂຕນຫັງໄປແລ້ວ ມັນໄປໄຂ່ຢູ່ບ່ອນອື່ນເນາະ ທີ່ເວົ້າມານີ້. ບັນຍາກາດແດດໆ ພີ່ນ້ອງເອີຍ ພີ່ນ້ອງເອີຍເນາະ. ຫຼານກະແສນຊົນແສນແອ. ເປັນຕາແຊບແທ້ ສາວແພ້ມເນາະ ຕຳປະສົມເຂົ້າປຸ້ນພີ່ນ້ອງເອີຍ. ໂອ້ ແຊບໆ ພີ່ນ້ອງ ໂອ້ຍ ນ້ຳລາຍໄຫຼເລີຍ. ນີ້ລະບັນຍາກາດຢູ່ໄຮ່ຢູ່ນາ ຮ້ອນໆ ໄດ້ພີ່ນ້ອງເອີຍ. ນີ້ພີ່ນ້ອງ ອາຫານເຮົາສຸກແລ້ວ ສຸກແລ້ວອາຫານເຮົານີ້ ໄຂ່ ແກງກະປູ ເຊີແມງເຂົ້າຊອກເຂົ້າສານ ຜັກ ແມງເກັດເຕົ່າ ແມງດານ້ອຍນີ້ພີ່ນ້ອງ ແມງເຂົ້າສານ ແມງຈິ້ງຫຼີດ ແມງຫົວເງາະ ຫຼາຍໆແມງນະ. ຫຼັກໆນີ້ໂຕນີ້ແຫຼະ ໄຂ່ນີ້ແຫຼະແຊບພີ່ນ້ອງ. ໂອ້ ໂອ້ ໝາສາວແພ້ມ ສາວແພັດເຫົ່າແລ້ວພີ່ນ້ອງ ເຫົ່າແລ້ວ. ມັນຊິຂາຍດິນໄດ້ ຂາຍຈະໄດ້ເວະເວະໄດ້ຫຍັງຂາຍນະ. ຂາຍງົວຊື້ບານປະຕູ. ມາແລ້ວພີ່ນ້ອງບາດນີ້ ມາ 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 ສອງສາວໂສດໃກ້ໆກັນເລີຍ. ອໍ ແຊບແນ່ນອນພີ່ນ້ອງມື້ນີ້. ເຂົ້າມາໄດ້ໄໝ? ແມ່ເຖົ້າໄດ້ເລີຍນີ້ ບໍ່ເຂົ້າເລີຍ ເອົາກິນແມ. ແຊບ ເອົາມາດູເຂົ້ານະ. ໄດ້ກິນຍ້ອນແມ່ເຖົ້າໄດ້ ພີ່ນ້ອງເອີຍ. ນີ້ແຫຼະ ອາຫານກັບພີ່ນ້ອງ ມີສົ້ມຜັກ ສົ້ມຜັກກຸ້ມ ຕຳໝາກຫຸ່ງ ເຊີໝາກອັນນັ້ນນະ ໝາກເຂືອເອິກ ແລ້ວກໍ ນີ້ແຫຼະພີ່ນ້ອງເອີຍ ໄຂ່ ໂອ້ ແຊບໆ ສອງສາວເຮັດກິນມື້ນີ້. ມາເດີພີ່ນ້ອງເດີ ກິນນຳກັນແຊບໆ ມື້ນີ້ເນາະ. ອັນນີ້ແຫຼະບັນຍາກາດເນາະ ໃນຕອນທ່ຽງພີ່ນ້ອງເອີຍ. ແຊບບໍ່ ສາວເພັດ ສາວເພັດ? ແຊບ.